ຄັນເວລາໄປປ່າກໍໃສ່ກະສອບແບບຊີ້ລະເຂົ້າໜຶ້ງນະ. ແບບນີ້ເນາະ. ຕອນນີ້ເຈົ້ານອນຜູ້ດຽວ ສາທຸ. ເອົາ ທຸກຄົນ ຕອນນີ້ກະຕອນກຳລັງເດີນທາງ ແລ້ວກະມາພໍ້ຊາວບ້ານ ເຂົາເຈົ້າກະກຳລັງຊິປູກມັນຕົ້ນ ທຸກຄົນ. ປູ້ ເບິ່ງກວ້າງ ອັນນ່າ ເດີ່ນມັນ ຫຼືວ່າສວນມັນ ທຸກຄົນເດີ. ນີ້ ໂອ້ ກວ້າງຂະໜາດເລີຍ. ໂອ້ ສົມພໍແລ້ວ ເຂົາວ່າ 10 ລ້ານນີ້. ເບິ່ງ ນ້ອງສາວເພິ່ນກໍກຳລັງຈູດບ່ອນໃດທີ່ມັນຫົກມັນເຫື່ອ ນ້ອງກໍຈູດໄວ້ທຸກຄົນ ຈູດປະຈູດຖິ້ມ ແລ້ວກໍຊິປູກມັນ. ທາງນັ້ນກໍປູກ ອັນນ່າ ປູກໄດ້ເດ້. ໂອ້ ທຸກຄົນເອີຍ ຢູ່ນີ້ນະ ຢູ່ນີ້ນະ ເຂົາເຈົ້າໄຖນະກໍ 10 ລ້ານເດ້ທຸກຄົນ 10 ລ້ານກີບ. ໂອ້ ກວ້າງເຕີບພຸ້ນ. ທາງນັ້ນກໍໄຮ່ອີກ ແລ້ວກໍຄືຊິແມ່ນຕໍ່ທາງນີ້ອີກ. ທຸກຄົນເອີຍ ນີ້ ກຳລັງຈູດອັນນ່າ ຂີ້ເຫຍື້ອ ເຫັນບໍ່? ນີ້ທຸກຄົນເອີຍ ນີ້ແຫຼະເຂົາເຈົ້າປູກເນາະ. ໂອ້ ມັນກໍບັກໃຫຍ່ ບັກໃຫຍ່ເລີຍ ກໍພໍດີປູກສ່ຳນີ້ນະ ມັນຖີ່ຢູ່. ນີ້ຈູດກອງຮາກໄມ້ແບບຊີ້ແຫຼະ. ກວ້າງອີ່ຫຼີທຸກຄົນ ປູກຖີ່ໂພດວ່ານີ້ນະ. ອັນນີ້ເປັນອັນນ່າ ຫຼານສາວທຸກຄົນເອີຍ. ເຈົ້າມາກັນເດ້. ເພິ່ນມາຈູດອັນນີ້ທຸກຄົນເອີຍ. ຊິທາງໃດເຈົ້ານະ? ໄປທາງໃດ? ບາງກາງນີ້ປູກແລ້ວ. ຮະ? ຂ້ອຍບໍ່ໄດ້ໄປທາງນັ້ນໄດ໋. ນີ້ເພິ່ນມາຈູດນີ້ທຸກຄົນເດີ. ປູກສອງມື້ແລ້ວເນາະ. ຜູ້ໃດອັນນ່າຕັດລະມັນນະ ອາຍະ? ຄວັນກຸມກູຢູ່ໂນ່ນນີ້ນະ. ຢູ່ນີ້ຄືບໍ່ໄດ້ສຽບໃສ່ຢູ່ນີ້? ຄືປູກຖີ່ແທ້ນາງນີ້ນະ. ຖີ່ໂພດບໍ່? ຖີ່ເອີນີ້ນະ. ໄດ້ຫຼາຍເນາະ ໄດ້ເງິນຫຼາຍປີໜ້ານີ້. ພໍດີສ່ຳນີ້. ທັງຈູດທັງປູກເນາະເຈົ້າເນາະ. ຈູດກອງອັນນີ້ແຫຼະປູກນຳ. ແມ່ນບໍ່ ທາງພຸ້ນໃຫ້ເຈົ້າບໍ່ນະ? ແມ່ນ ບ່ອນທາງນະ. ໂອ້ ດິນລາວກວ້າງນະທຸກຄົນນະ. ເທົ່າໃດດຸດຢູ່ນີ້ນະ? 10 ລ້ານ. 10 ລ້ານ. ປີໜ້ານີ້ຖ້າວ່າລາວມີເງິນດອນ ລາວຂາຍມັນໄດ້ 10 ລ້ານກີບທຸກຄົນເດີ. ກວ້າງເຕີບເດ້ ເຈົ້ານີ້ນະ. ຕົວນີ້ແມ່ນບໍ່ປ້ານີ້? ແມ່ນເບິດນີ້ເນາະ. ບໍ່ແມ່ນ ຂອງອ້າຍ ຂອງອ້າຍເພິ່ນ. ປູກ ປູກ. ຟັງເພງໄປພ້ອມເນາະ. ປູກຜູ້ດຽວນີ້ຂີ້ຄ້ານແລ້ວນີ້ ຂ້ອຍມີຄົນຫຼາຍໆຄົນມາປູກນຳກັນ ໃຄແນ່. ຟັງເພງໄປພ້ອມ ແລ້ວກໍປູກມັນໄປພ້ອມ ມີຄວາມສຸກດີ. ແມ່ເຖົ້າ ນາຍເນາະ. ນາຍ. ເອີ ແມ່ນແລ້ວ ລາວເວົ້າ ລາວບອກແລ້ວ ທີນີ້ລາວວ່າລາວ ລາວກໍເປັນຜູ້ຕັດລຳມັນ ຈະເປັນຜູ້ປູກຜູ້ດຽວ. ໂອ້ຍ ມີຮອຍງົວຮອຍຄວາຍເຂົ້າມານະ. ບໍ່ໄດ້ເຮັດຮົ້ວ ເຮັດຮົ້ວເດ້ເນາະ. ຖ້າບໍ່ເຮັດຮົ້ວກໍບໍ່ໄດ້ແລ້ວ. ຄັນກະຢາງເຈັບແອວຕ່າງເຈົ້າເດ້. ໜ້າຈະຕັ້ງໄວ້ກະຢາງນະກະ ບໍ່ເຈັບແອວບໍ່? ແຕ່ວ່າມີຄວາມສຸກເຈົ້າເນາະ ຟັງເພງໄປນຳ ມ່ວນຢູ່. ມ່ວນ. ເອີ ມ່ວນນຳເພງນັ້ນແຫຼະ. ພຸ້ນ ທາງນັ້ນກໍຊາວບ້ານກຳລັງປູກເລີຍທຸກຄົນເດີ. ທາງໃດ? ພຸ້ນ ເອົາ ຊິໄປເບິ່ງກ່ອນ ເບິ່ງຊາວບ້ານປູກກ່ອນທຸກຄົນ. ຢູ່ໃສ? ນີ້ເຂົາປູກບໍ່ລະ? ເອີ. ນີ້ແຫຼະທຸກຄົນເດ້ ລາຍໄດ້ເສີມຂອງຊາວບ້ານກໍຄືປູກມັນຕົ້ນນີ້ແຫຼະທຸກຄົນເດີ. ເອົາ ກໍຊິພໍສ່ຳນີ້ກ່ອນ ແລ້ວກໍຊິເດີນທາງຕໍ່ທຸກຄົນ. ໃນລະຫວ່າງການເດີນທາງກໍໄດ້ພໍ້ນ້ອງເພິ່ນປູກອັນນັ້ນ ລຳມັນຕົ້ນ. ຄັນວ່າຝົນຕົກນີ້ໄປບໍ່ໄດ້ເສັ້ນທາງນີ້ທຸກຄົນເດີ. ເສັ້ນທາງນີ້ມັນຍາກ ຄັນຝົນຕົກນີ້ ໂອ້ ຖ້າລົດບໍ່ມີຕີນນ້ຳນີ້ກໍໄປບໍ່ໄດ້ເລີຍ ມີແຕ່ຂີ້ຕົມ ຂີ້ຕົມມັນກໍຕິດອັນນັ້ນ ຢາງລົດເດ້. ເອົາທຸກຄົນ ຕອນນີ້ກໍຊິໄດ້ຂຶ້ນເຮືອນສາວໂທຄືເກົ່າທຸກຄົນ. ຕອນນີ້ກໍນ້ອງກຳລັງຊິເຮັດວຽກໃນເຮືອນ. ເປີ ບັນຍາກາດຕອນທ່ຽງໆທຸກຄົນ. ນ້ຳມາໃສສາວໂທ? ຮະ ນ້ອງຈະໄປຕັກບໍ່? ໄປຕັກມາໃໝ່ໆກໍເຢັນເລີຍໄດ໋ທຸກຄົນເດີ. ນ້ຳສ້າງນ້ຳບໍ່ນີ້ແຫຼະບ້ານເຮົາ. ນ້ອງກໍຊິໄດ້ໜຶ້ງເຂົ້າທຸກຄົນ ຈັກໜຶ້ງເຂົ້າຈັກເຮັດກິນແຫຼະ ດັງໄຟ. ຕອນນີ້ກໍປະມານບ່າຍໂມງ ປະມານຢູ່ 3 ໂມງ ປະມານນີ້ແຫຼະ. ນີ້ ເອົາ ລໍກໍເອົາຂຶ້ນເຮືອນບັດນີ້ເນາະ. ລໍກໍຊື້ມາໃໝ່ໆ ບໍ່ຈັກສະໂຕ ຊື້ມາໃໝ່ເນາະ. ໂອ້ ຮ້ອນອີ່ຫຼີທຸກຄົນເອີຍ. ນ້ອງກໍຊິໄດ້ໜຶ້ງເຂົ້າເປົ່າໄຟຈັ່ງຊີ້ແຫຼະ ຕາມວິຖີຊີວິດຂອງເພິ່ນຍາມແລງໆ. ເອົາ ທຸກຄົນ ຕອນນີ້ສາວໂທກໍຊິໄດ້ໜຶ້ງເຂົ້າ. ໂອ້ ໜຶ້ງເຂົ້າດຽວນີ້ນະ ບໍ່ໄດ້ໃຊ້ອັນນ່າ ຫວດແລ້ວເນາະ. ຊື້ມາແຕ່ໃສສາວໂທ? ຊື້ມາແຕ່ຫວຽດນາມ. ຮະ? ອໍ ເບິ່ງ ເຂົາໜຶ້ງແນວໃດອັນນີ້ນະ ໝໍ້ອັນນີ້ນະ. ເຮັດແນວໃດບັດນີ້? ເອົານີ້ໃສ່ເນາະ. ນີ້ທຸກຄົນ ກໍຄືຂອງຈາກອັນນ່າ ອ້າຍນ້ອງເຮົາຫວຽດນາມທຸກຄົນ. ບໍ່ມີບໍ່ອັນນັ້ນນະ ໝໍ້ ຄືໝໍ້ແບບເຮົາໃສ່ຫວດບໍ່ມີເລີຍເນາະ. ອໍ ຈັ່ງຊີ້ໄດ້ ຄືບໍ່ໃສ່ເຂົ້າເລີຍ. ຫຶ? ຫາຫຍັງອີກ? ອໍ ທາງນີ້ເນາະ ເຂົ້າເນາະ. ຂ້ອຍລະຄິດວ່າອັນນີ້ ອີຫຍັງນີ້ ບໍ່ແມ່ນບໍ່ເຂົ້ານະ? ເບິ່ງ ໜຶ້ງເຂົ້າແບບບໍ່ໄດ້ໃສ່ມ້ວຍ ບໍ່ໄດ້ໃສ່ຫວດທຸກຄົນ. ໜຶ້ງແບບໃດ? ມີຫຍັງຫັ້ນນະ? ມຸງ. ເອົາ ທຸກຄົນເອີຍ ມາເບິ່ງນ້ອງໜຶ້ງຈັ່ງໃດ. ໜຶ້ງເຂົ້າແບບບໍ່ໄດ້ໃສ່ມ້ວຍເດ້. ຊັກມາເປັນຈັ່ງດີບໍ່ນີ້ນະ? ຫຶ? ນີ້ທຸກຄົນ ອັນນີ້ກໍຄືມຸງທີ່ ອັນນ່າ ທາງເມືອງເຮົາຈ່າຍ ແລ້ວກໍມາຕັດ ມີປະໂຫຍດເສີຍ. ເອົາ ແບບນີ້ເນາະ. ຫຼັງຈາກເຮັດແບບນີ້ແລ້ວ ເຮັດແນວໃດຕໍ່? ເອົາໃສ່ທາງນີ້ເລີຍ ໃສ່ທາງມຸງເລີຍ. ອໍ ຫຼັງຈາກໃສ່ໃນມຸງແລ້ວກະຄືຊິແມ່ນປະຢູ່ໃນໝໍ້ເລີຍທຸກຄົນເອີຍ. ຄັນມັນສຸກແລ້ວກະຄືຈັບທັງມຸງທັງຟາງເຂົ້າໄປເລີຍ ມັນກະງ່າຍເປັນຢ່າງດີເດ້. ບໍ່ໄດ້ໃສ່ມ້ວຍເດ້ທຸກຄົນ ມ້ວຍ. ມັນສຸກໄວບໍ່ສາວໂທ? ຮະ? ມັນສຸກໄວກວ່າໃສ່ຫວດອີກບໍ່? ຄືກັນ ແຕ່ແຊບນີ້ຄືກັນເນາະ ແຊບເນາະ. ອາກາດກໍຮ້ອນໆ ມື້ນີ້ເລີ່ມມື້ນີ້ອາກາດຮ້ອນຄືເກົ່າ. ປົກກະຕິນະອາກາດເຢັນລະສອງສາມມື້ມັນເຢັນ ແຕ່ມື້ນີ້ອາກາດຮ້ອນ ອາກາດຮ້ອນແຮງ. ເອົາ ຫາກະເຫັນອັນນ່າເພິ່ນໜຶ້ງໃສ່ໝໍ້ໂດຍສະເພາະ ແລ້ວບໍ່ໄດ້ໃສ່ຫວດ ບໍ່ໄດ້ໃສ່ມ້ວຍ. ເຂົ້ານີ້ກໍເຂົ້ານາບໍ່? ເຂົ້າຊື້. ເອົາ ເປັນຈັ່ງໃດ ຫິວເຂົ້າບໍ່ທ້າວ? ແຊບບໍ່ລາວ? ແຊບ ລາວ. ນ້ອງຊາຍ ນ້ອງຊາຍສາວໂທ ຈັກນ້ອງຊາຍ ຈັກນ້ອງສາວລະ. ໝົດແລ້ວບໍ່? ຄືບໍ່ຖອກເລີຍເຈົ້າ? ເອົານ້ຳໝວກນີ້ໄປສະຫົວບໍ່ແຕ່ເກົ່ານະ? ດຽວນີ້ກໍຍັງສະບໍ່? ມີແຕ່ເອົາແບບເຄື່ອງໃນເມືອງເລີຍເນາະ ເອົາເຄື່ອງໃນເມືອງແລ້ວກໍມາສະຫົວ. ປົກກະຕິນະ ທາງຜູ້ເຖົ້ານະ ຜູ້ເຖົ້າຜູ້ແກ່ຍາມແລງໆນີ້ກໍເອົານ້ຳໝວກນີ້ກໍໄປສະຫົວນະ ສະຫົວແລ້ວກໍກິນລັງແຄເດ ບໍ່ມີເດເນາະ. ຂ້ອຍກໍຊິສະອັນນີ້ແຫຼະ ຄືກັນແຫຼະຈັກໜ້ອຍນະ. ໝົດແລ້ວບໍ່? ໝົດຄັ້ງນີ້ເດ້ທຸກຄົນເດ້. ນີ້ເຫັນບໍ່? ລ້າງນ້ຳດຽວບໍ່? ສອງນ້ຳ. ເບິ່ງທຸກຄົນ ຄືແບບຢູ່ປ່າເລີຍເດ້ ແບບຊີ້ແຫຼະຢູ່ປ່ານະ. ຄັນເວລາໄປປ່າກໍໃສ່ກະສອບແບບຊີ້ແຫຼະ ເຂົ້າໜຶ້ງນະ. ແບບນີ້ເນາະ. ລ້າງນ້ຳດຽວບໍ່? ມຸງນີ້ກະຕ້ອງເອົາໄວ້ເປັນຢ່າງດີເດ້ ຖ້າບໍ່ເອົາໄວ້ເປັນຢ່າງດີນີ້ກະຂີ້ຝຸ່ນ ຂີ້ຝຸ່ນເຂົ້າ. ແບບຊີ້ເລີຍ ເຫັນບໍ່? ແລ້ວກະເອົາຝາມາໂກບໃສ່ ເອົາ ຮຽບຮ້ອຍ. ບາດນີ້ມີແຕ່ຖ້າດັງໄຟລຸກ ແລ້ວກະປະມານຈັກຊົ່ວໂມງ ສະໂຕ ໄດ້ບໍ່ຊົ່ວໂມງໜຶ່ງ? ໜ້າຈະບໍ່ຮອດເນາະ 30 ນາທີບໍ່? ສາວໂທນີ້ຂະຫຍັນຫຼາຍທຸກຄົນເດ້. ຖ້າຜູ້ໃດໄດ້ເພິ່ນເປັນເມຍນີ້ກະສະແດງວ່າຖືກໂຊກດີ ບໍ່ໄດ້ເຮັດ ອາຢາ ຢູ່ ໂອ້ ຕຳອັນນີ້ທຸກຄົນ ຄືພໍແຕກ. ເອົາ ເຮັດຈັ່ງໃດຕໍ່ບາດນີ້? ລ້າງຖ້ວຍ ຮະ? ລ້າງຖ້ວຍບໍ່? ມັນແດດ ຕອນນີ້ມັນຍັງກະແດດ ມັນຍັງແດດຫຼາຍ. ເບິ່ງວ່າຊິສຸກປະມານຈັກນາທີທຸກຄົນເດີ. ກໍຄືປົກກະຕິນະ ເຫັນນ້ອງນະ ໜຶ້ງໃສ່ຫ້ວຍ ໃສ່ໝວດ ໃສ່ຫວດ. ອັນນີ້ກະບໍ່ໄດ້ໜຶ້ງໃສ່ຫວດ ໃສ່ແຕ່ໝໍ້ຢ່າງດຽວ. ເຂົ້າເຢັນກໍບໍ່ໄດ້ໜຶ້ງບໍ່? ບໍ່ມີອາຫານກິນ ກິນເຈົ້າອີກ ນີ້ກິນໝາເຈົ້ານີ້ ກິນຄືກັນ. ເຂົ້າເຢັນນີ້ບໍ່ໄດ້ອຸ່ນບໍ່? ກິນເລີຍ. ອໍ ຄິດວ່າຊິເຢັນ ອັນນັ້ນຊິອຸ່ນເຂົ້າເຢັນນີ້ທຸກຄົນ. ຕອນນີ້ກໍຍັງບໍ່ທັນໄດ້ສຸກເດ້ ແຕ່ວ່າອາຍຂຶ້ນແລ້ວທຸກຄົນ ມັນອາຍຂຶ້ນໄວເດ້. ພຸ້ນ ອີ່ແມ່ຂອງສາວໂທກໍມາແຕ່ໄຮ່ ມາແຕ່ຮືໄຮ່ ຫຼືວ່າປູກມັນ? ປູກມັນ. ພຸ້ນ ໄທແມ່ພໍ່ເນາະ ໄທແມ່ໄທພໍ່ເພິ່ນ. ຈັກມື້ແລ້ວປູກມັນ? ສອງມື້ນີ້. ຫຼັງຈາກຝົນຕົກເນາະ ນ້ອງກະປູກມັນຕໍ່ທຸກຄົນ ເພາະວ່າລາຍໄດ້ຂອງແຕ່ລະປີກະຄືນັ້ນແຫຼະ ເພື່ອຊິໄດ້ຂາຍກະປີໜຶ່ງພຸ້ນແຫຼະເນາະ ປີໜຶ່ງຂາຍເທື່ອໜຶ່ງທຸກຄົນເອີຍ ເພື່ອຊິມີເງິນໃຊ້ຊື້ເກືອແປ້ງນົວກະພໍແຮງ. ຂາວກະຂາວໆ ເຫັນບໍ່? ເປັນເຂົ້າໃນເມືອງ ເຂົ້າຊື້ເອົາເດ້ ຊິມີເງິນເກັບມາແຕ່ໃສເນາະ ສາວໂທເນາະ. ແຕ່ລະປີກໍຊື້ເຂົ້າຕະຫຼອດ ແລ້ວກະເງິນຂາຍມັນ ແລ້ວກະຊື້ເຂົ້າ ຊື້ເຂົ້າໄວ້ ຖ້າບໍ່ໄດ້ຊື້ເຂົ້າກໍບໍ່ໄດ້ມີເຂົ້າກິນ. ເດືອນໜຶ່ງຈັກກະສອບກິນ? ສອບໜຶ່ງ ສອບໜຶ່ງກຸ້ມບໍ່? ບໍ່ກຸ້ມ ສອງ. ໂອ້ ຕ້ອງສອງສອບພຸ້ນແຫຼະທຸກຄົນເດີ. ມື້ນີ້ຈັກເປັນຫຍັງສາວໂທນີ້ບໍ່ຢາກປາກປານໃດ ເປັນໄດ້ໂທລະສັບເສຍແລ້ວກະບໍ່ຢາກປາກເລີຍບໍ່? ໂທລະສັບເພແລ້ວບໍ່ຢາກປາກເລີຍເນາະ. ສຸກແລ້ວບໍ່? ຊິຈີ່ເຂົ້າບໍ່? ໂອ້ ຍາມນີ້ກໍຈີ່ເຂົ້າໄດ້. ໂອ້ ອາກາດຮ້ອນໆຂະໜາດທຸກຄົນເອີຍ. ສຸກແລ້ວບໍ່? ບໍ່ຮູ້ ແຕ່ກໍຊິເບິ່ງເນາະ. ເອົາ ທຸກຄົນເອີຍ ຊ່ວຍເຂົ້າແລ້ວກະນ້ອງຊິໄປໃສຕໍ່? ໄປອາບນ້ຳ? ບໍ່ໄດ້ອາບ. ໂອ້ ອົດນ້ຳ ນີ້ ອຸ້ຍ ຄືໄມ້ກະດາມໄດ໋ນີ້ ໄມ້ຂະຍຸງເດ້ ໄມ້ຂະຍຸງບໍ່ສາວໂທ? ບໍ່ຮູ້. ເຮັດມາຄືດາບນີ້ ນີ້ ໃສ່ຢາງ ອີ່ຫຍັງເກາະ ໃສ່ກະເປົາ ຕ້ອງຫ້ອງກະເປົາ ທາງລຸ່ມກະຄືກະໂຕກ. ເອົາ ລະວັງຖືກມືໄດ້ບາດເດ້. ແກະອອກໝົດເນາະ ໂຕມັນແຂງ ເຄົ້າມັນແຂງ. ເອົາໄວ້ເກືອໝູກະໄດ້. ຕອນນີ້ກະເວລາ 3 ໂມງ ເກືອບ 4 ໂມງແລ້ວທຸກຄົນ. ຊິຈີ່ເຂົ້າບໍ່? ຕະລຸ ຊື່ຂອງສາວອັນນັ້ນເນາະ ນ້ອງສາວໂທ ຕະລຸ ອັບລຸ ຕະລຸ. ຕອນນີ້ໄດ້ຢູ່ປະມານ 20 ນາທີ ອ້າຍຂຶ້ນແລ້ວ. ໂອ້ ເຈັບທ້ອງແລ້ວ ສາວໂທກິນສົ້ມກິນ ຍັງບໍ່ທັນໄດ້ກິນເຂົ້າ ຍັງບໍ່ທັນໄດ້ກິນເຂົ້າທ່ຽງຊ້ຳ ກິນແຕ່ເຂົ້າເຊົ້າ. ເປັນຈັ່ງໃດ ສຸກແລ້ວບໍ່? ສຸກແລ້ວບໍ່? ຕ້ອງໄປລ້າງອີກ ເຫັດຕົກແຫຼະ. ມາເບິ່ງກ່ອນທຸກຄົນ ເປັນຈັ່ງໃດ? ໂອ້ ເຫັນບໍ່? ເອົາທັງມຸງເລີຍເດ້. ໂອ້ ສຸກແລ້ວເດ້ ສຸກໄວຂະໜາດ. ເຫັດຕົກກໍຕ້ອງໄດ້ລ້າງອີກ ມັນສຸກໄວທຸກຄົນເອີຍ. ໄຟກໍບໍ່ໄດ້ແຮງປານໃດເດ້ ກໍຄືສຸກກໍສຸກເລີຍ ບໍ່ໄດ້ຂະຫຍ້ອນ ຄືໃສ່ຫວດເນາະ. ຊິກ້ອຍແຈ່ວ ແລ້ວກະຊິກິນກັບຫຍັງ? ກິນກັບເຂົ້າ. ບໍ່ມີອາຫານກິນເນາະ. ນີ້ແຫຼະທຸກຄົນ ໃນຊົນນະບົດບໍ່ມີອາຫານກິນ ກະກິນແຕ່ກັບແຈ່ວກໍໄດ້ເດ້ ບໍ່ຕ້ອງເລືອກອາຫານຍາກ ກໍຄືມີເຂົ້າກັບແຈ່ວກໍໂອເຄລະ. ໃສ່ເກືອຫຼາຍໂລດ ໃຫ້ມັນເຄັມໆ ບໍ່ມີອາຫານເດ້. ສາວໂທນີ້ໜ້າຈະອົກຫັກແຫຼະ ເບິ່ງນີ້ໜ້າບູດຕະຫຼອດ ເຮັດຄືຍັງຫາຍ ອົກຫັກຜູ້ບ່າວບອກເລີກ. ໃສ່ນ້ຳຫຼາຍໆໂລດ ມັນຈຶ່ງບໍ່ແຫ້ງເດ້. ບໍ່ມີອາຫານກິນ ໂອ້ ທຸກຄົນເອີຍ ບໍ່ໄດ້ໄປຫາໄປໃສ ກໍຄືນ້ອງມາແຕ່ສວນປູກມັນ ກໍເລີຍບໍ່ໄດ້ໄປຫາຂອງຢູ່ຂອງກິນ. ເສັດເປັນທີ່ຮຽບຮ້ອຍ ກ້ອຍຫຼາຍໂລດ ກ້ອຍແລ້ວກະຈ້ຳກັບຈ້ຳ. ຢາກເລີຍເຈີ. ໂອ້ ຕອນນີ້ສຸກແລ້ວທຸກຄົນເອີຍ. ປາ ທຸກຄົນ ແບບຊີ້ແຫຼະ ເຂົາໜຶ້ງແບບໜຶ້ງບໍ່ໄດ້ໃສ່ຫວດເດ້ ບໍ່ໄດ້ໃສ່ຫວດເລີຍ ມີແຕ່ໝໍ້ຢ່າງດຽວ. ນີ້ ເປັນມົນໆເລີຍເນາະ ງາມເລີຍທຸກຄົນເອີຍ. ແບບຊີ້ເລີຍ ເຂົ້າກໍສຸກດີເດ້ ເອົາຖືໄປໄຮ່ໄປນານີ້ຄັກ. ເອົາ ນ້ອງເພິ່ນວ່າຢາກຈີ່ເຂົ້າ ເອົາ ຈີ່ໂລດ. ເຂົ້າກໍຫອມໆ ຊື້ຢູ່ຮ້ານໃຜ ຮ້ານຫວຽດ ຮ້ານລາວ ບໍ່ຮູ້ ເຈົ້າມີແຕ່ກິນກັບກິນເນາະ. ຕາມວິຖີຊີວິດຂອງເພິ່ນທຸກຄົນເອີຍ ໜຶ້ງເຂົ້າເປົ່າໄຟ ຍາມແລງໆ ອີ່ແມ່ເພິ່ນກໍຫາກໍມາແຕ່ໄຮ່ເດ້. ຕອນນີ້ກໍ ໂອ້ ຮອດອາດ 4 ໂມງແລ້ວ ສ່ວນສາວໂທກໍກັບໄປກ່ອນ ຄືຊິແມ່ນແບບແດດແຮງແຫຼະ. ສ່ຳນີ້ນະພໍດີເນາະ ຕອນແລງໃນເຮືອນເຈົ້ານະ. ສ່ວນຫຼາຍສາວໂທນີ້ກິນເຂົ້າບໍ່ຫຼາຍດອກ ມີແຕ່ນ້ອງເພິ່ນກິນເຂົ້າຫຼາຍ. ຄົນເລີ່ມຊິແກ່ແລ້ວ ກິນເຂົ້າບໍ່ຫຼາຍ. ນ້ອງເພິ່ນກໍຈີ່ເຂົ້າຈັ່ງນັ້ນ ບໍ່ມີອາຫານກິນ ເບິ່ງທຸກຄົນ ເຫັນບໍ່? ເຮັດເຂົ້າຈີ່ເອົາ. ຫາແນວມາຫວີເອົາ ຫາແນວຫວີ ຫາແນວຜັດ ກິນເຂົ້າຮ້ອນໆ ທຸກຄົນ ບຳລຸງ ບຳລຸງໃຫ້ຜິວດີໜ້າໃສ. ສະເພາະແລະສາວໂທນີ້ບໍ່ມີຮອດສິວ. ຕອນນີ້ເຈົ້ານອນຜູ້ດຽວສາວໂທ? ອໍ ໝູ່ເຈົ້າກໍບໍ່ໄດ້ນອນນຳກັນອີກ ນອນໃຜນອນມັນເນາະ. ເອົາ ຕອນນີ້ກໍຄືແຍກທາງກັນ ຫຼັງຈາກສາວໄທເອົາຜົວແລ້ວ ສາວໂທກໍນອນຜູ້ດຽວ ບໍ່ກ່ຽວກັບຜູ້ໃດບາດນີ້. ເຂົ້າເຢັນເຮັດແນວໃດ ເຂົ້າເຢັນ? ຫັ້ນ ແບບນັ້ນເລີຍ ບໍ່ເກືອໝູ່ບໍ່? ເອົາ ເສັດເປັນທີ່ຮຽບຮ້ອຍແລ້ວ. ເອິກ ເອິກແປວ່າຫຍັງ? ເອິກ ຮ້ອນ ເອິກແປວ່າຮ້ອນຫຼາຍເດ້ທຸກຄົນ. ນີ້ກະໂຕກ ນີ້ກໍໄວ້ຈຸດນີ້ໂລດ ຄັນໂຈນມານີ້ກໍລັກເອົາໂລດຈຸດນີ້. ກະໂຕກຢາງສອງອັນ ສ່ວນຫຼາຍກໍຄືເອົາໄວ້ກະໂຕກກໍຄືແບບຊີ້ເລີຍເດ້ ເຫັນບໍ່? ເອົາໄວ້ກະໂຕກ ເອົາໄວ້ຂອງທີ່ວ່າມັນເປັນລາຄາແພງໆ ກະໂຕກນະ ກໍໂຕໜຶ່ງກໍ 40-50 ພັນ. ນີ້ໄດ້ຂອງກິນ ໄດ້ປາກະປ໋ອງ. ແກະເປັນຢູ່ບໍ່? ນີ້ ເລັບຫັກແລ້ວບໍ່ຈັກ. ເອົາ ສາມໂຕ ສາມໂຕກໍສາມຄົນກິນ. ມາທຸກຄົນ ມາ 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 ມາກິນເຂົ້ານຳກັນ ເພາະວ່າບໍ່ມີອາຫານຊິມາຝາກນ້ອງ ກໍຄືຊື້ປາກະປ໋ອງ ຊື້ປາກະປ໋ອງປ໋ອງດຽວ. ມາຕະລຸ ຈະໂດຍ ກິນເຂົ້ານຳກັນມາ. ເຮັດຫຍັງອີກຫັ້ນນະ?